ພາບມາທາງທີມຊ່າງເພິ່ນກໍກຳລັງຂະມຸກຂະມຸມຢູ່ເນາະ. ສະບາຍດີເດີອ້າຍຊ່າງເດີ. ສະບາຍດີ. ພີ່ນ້ອງເອີຍ ຮຽບຮ້ອຍແລ້ວບໍ່? ຕິດໃບປະຕຸງປະຕູ ແລ້ວ ຮຽບຮ້ອຍ ຮຽບຮ້ອຍ ພີ່ນ້ອງເອີຍ. ປາໂທ້ ມີແຕ່ເອົາໃບເຊລາໃສ່ບາດນີ້ເນາະ ໄມ້ເຊລາ ແຜ່ນໄມ້ເຊລາໃສ່ ພີ່ນ້ອງເອີຍ. ແມ່ນລະ. ປາດ ນີ້ ປຶບປັບ ອັນນີ້ເປັນລັອກທາງນອກເນາະ ຂ້ອງກຸນແຈໄວ້ ເວລານ້ອງເພິ່ນບໍ່ຢູ່ເຮືອນຢູ່ຊານ ກໍຖືວ່າຈັດສັນໃຫ້ນ້ອງເພິ່ນແບບວ່າສຸດໆເນາະ ພີ່ນ້ອງເອີຍ ແນວດີແນວງາມເບິດເລີຍເນາະ. ກໍຖືວ່າລອງເບິ່ງຕິດຕາມຮັບຊົມວ່າເມື່ອໃສ່ໄມ້ເຊລາແລ້ວຊິເປັນຈັ່ງໃດ ພີ່ນ້ອງເອີຍ. ພີ່ນ້ອງເອີຍ ເປັນນີ້ໄດ໋ອ້າຍ ພໍ້ແລ້ວບໍ່? ອໍ ເລິກອີ່ຫຼີຊະນີ້ເນາະ. ຂຸດບໍ່ຖືກໝ່ອງເນາະ. ໂອ້ຍ ກະມຸມກະມຸມຢູ່ພີ້ ພີ່ນ້ອງເອີຍ. ແທ້ແລ້ວມັນຢູ່ຂ້າງໃນພີ້. ພໍ້ແລ້ວ ພໍ້ແລ້ວ ກຳລັງປະກອບແບ່ງນ້ຳເຂົ້າເຮືອນນ້ອງເພິ່ນບາດນີ້ ພີ່ນ້ອງເອີຍ. ຕັດພາບມາທາງພີ້ ບັດທີນີ້ພີ່ນ້ອງເອີຍເນາະ ກະຫຼັງຈາກຂຶ້ນເຮືອນຂຶ້ນຊານໃໝ່ໃຫ້ທາງພໍ່ຕູ້ 7 ປີຮຽບຮ້ອຍເນາະ ພີ່ນ້ອງເນາະ ກະຕັດພາບບັນຍາກາດມາທາງພີ້ເນາະ ທາງບ່າວຈັນມາພົບພໍ້ກັບສາຍນ້ຳປະປາ ບາດທີນີ້ພີ່ນ້ອງເອີຍເນາະ ກຳລັງຂຸດ ກຳລັງຄົ້ນຄວ້າ ຂຸດຫາບໍ່ຫາທໍ່ເພິ່ນຢູ່ພີ່ນ້ອງເອີຍ. ໂທ້ ໂອ້ໂທ້ເນາະ ຢາກຍາກແດ່ໜ້ອຍໜຶ່ງເນາະອ້າຍເນາະ ເພາະວ່າມັນດິນມັນຖົມເລິກເດ້ເນາະ. ມາຈັກຄົນເນາະ ຊ່າງນ້ຳປະປາ? ສະບາຍດີເດີເນາະ. ສະບາຍດີ. ສະບາຍດີ. ຫ້າຄົນ. ຫ້າຄົນ. ພີ່ນ້ອງເອີຍເນາະ ມາເຂົ້ານ້ຳປະປາໃຫ້ທາງນ້ອງສອນເພິ່ນ ພີ່ນ້ອງເອີຍ ເພາະວ່າມັນຊິຮອດຂັ້ນຕອນເທພື້ນແລ້ວ ຕ້ອງການນ້ຳເນາະ ນ້ຳບໍ່ມີ. ອັນນີ້ທາງຊ່າງເພິ່ນເອົາມໍເຕີອັນຕົວເກົ່າໃສ່ກ່ອນບໍ່ອ້າຍ? ເອີ ໃສ່ກ່ອນ. ໂອ້ ເພາະວ່າຕົວນັ້ນມັນຕ້ອງໄດ້ລໍ ລໍທຳມາແຕ່ແຂວງສົ່ງມາໃຫ້. ແມ່ນແລ້ວ ມັນ ບໍ່ດົນດອກ ພາຍໃນທິດນີ້ແຫຼະ. ໂດຍ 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 ມື້ອື່ນມື້ຮືໄປນີ້ແຫຼະ. ແລະບັດພໍຕົວນັ້ນມາແລ້ວ ເຮົາຈັ່ງມາປ່ຽນເນາະ. ປ່ຽນ ເອີ. ໂອ້ ເພາະວ່າມັນຈຳເປັນຕ້ອງໃຊ້ນ້ຳກ່ອນນະ ພີ່ນ້ອງເອີຍເນາະ. ໃຊ້ກໍໃຊ້ຕົວເກົ່າກ່ອນ. ແມ່ນ ກໍເລີຍໃຫ້ເພິ່ນແກ້ໄຂໃຫ້ກ່ອນເນາະ. ແກ້ໄຂຕົວເກົ່າກ່ອນ. ເພາະວ່າມັນ ນ້ອງເພິ່ນບໍ່ມີນ້ຳໃຊ້ເນາະ ນ້ຳເບິດວ່າຊັ້ນພີ່ນ້ອງ. ນ້ຳແຕ່ເກົ່າກໍໄປຫາອາບຢູ່ຄອງຢູ່ຫຍັງພຸ້ນເນາະ. ຍັງບໍ່ພໍ້ ຍັງບໍ່ຮອດບໍ່ອ້າຍ? ຍັງບໍ່ພໍ້ບໍ່? ຍັງເລີຍ. ອໍ ເດິກ ຍັງວ່າບໍ່ຖືກຊ້ຳຈັກເນາະ. ບໍ່ເຂົ້າ. ຊິຢູ່ປະມານນີ້ແຫຼະແຕ່ເກົ່າເນາະ. ເອີ. ບ້ານນີ້ກໍຫຼາຍຫຼັງຢູ່ບໍ່ອ້າຍ ເຂົ້າໃຫ້ເພິ່ນ? ເບື້ອງຫຼັງເນາະ ລຽນໄປເບິ່ງ. ເອີ. ແຖວນັ້ນສອງຫຼັງສາມຫຼັງ. ເອີ. ນີ້ຢາກງ່າຍແດ່ ມັນໃກ້ເນາະ ໂຕນີ້ເນາະ. ນິ່ງເຂົ້າໄປນີ້ແມ່ນໂລດນີ້ພີ່ນ້ອງເອີຍ. ອຶບ ພໍ້ຢູ່ບໍ່ເນາະບາດນີ້ພີ່ນ້ອງເອີຍ. ຢູ່ໜ້າ ເຮັດບໍ່ເຂົ້າມາຈາກຄອງກໍໄດ້. ເອີ ແຖວນັ້ນ. ເອີ. ມັນຢູ່ແຖວບ່ານະ ຄັນເຂົາຈົກອັນນີ້ມັນກໍຖືກແຫຼະ ເນາະ. ດຽວນີ້ເພິ່ນຈົກຄອງເນາະ. ຈົກຄອງເດ້. ຈັກຊ່ວງຊິຢູ່ເຂົ້າໄປໃນອີກ. ຢູ່ຫວ່າງສຽມ. ເອົາ ກຳລັງ ອ້າຍເພິ່ນກຳລັງເຈາະຢູ່. ຄາດວ່າປະມານຈັກຊົ່ວໂມງອ້າຍ? ຄາດ ທໍ່ແລ້ວກໍຖືວ່າແລ້ວແຫຼະ. ເຫັນທໍ່ນີ້ຖືວ່າແລ້ວ. ຖືວ່າເຈາະແຈະແລ້ວກໍແລ້ວແລ້ວນະ. ເອີ ມັນຍາກ ໂຕນີ້ແຫຼະຍາກກວ່າໝູ່ເບິດ. ມັນຍາກຕົວຫານີ້ເນາະ. ເອີ ໂຕນັ້ນບໍ່ຍາກ ເລື່ອງຕໍ່ແຕ່ສະບາຍຢູ່ແລ້ວ. ເອີ ຫາພໍ່ແມ່ມັນ. ພໍ່ແມ່ແລ້ວກໍແບ່ງນ້ຳເຂົ້າໄປນີ້ເນາະ. ເອົາໝໍ້ປະຕູນ້ຳເປີດເຂົ້າໄປນີ້. ຢາກຍິ່ງຍາກແດ່ແລ້ວບັດນີ້ພີ່ນ້ອງເອີຍ. ຂຸດແຮງກໍຢ້ານຖືກເພິ່ນ ຂຸດຄ່ອຍກໍຢ້ານບໍ່ເຂົ້າ. ເອີ ເອົາ ພີ່ນ້ອງເອີຍ ກະ ເນາະ ຍິນດີດີໃຈນຳນ້ອງເພິ່ນມື້ນີ້ເນາະ ຊ່າງມາແລ້ວພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີເນາະ ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເອີຍ. ດຽວບ່າວຈັນຊິຕັດພາບບັນຍາກາດເຂົ້າໄປເບິ່ງການຕິດປະຕຸງປະຕູໃຫ້ນ້ອງເພິ່ນເນາະ ເປັນຈັ່ງໃດ ສວຍງົດງາມສ່ຳໃດເນາະ. ມື້ນີ້ໄມ້ເຊື້ອລາກໍມາແລ້ວພີ່ນ້ອງເອີຍ ກະລຸ້ນກັນເນາະ. ທາງບ່າວເຜິ້ງເພິ່ນກໍຊິສັ່ງຊາຍເປື້ອນຊາຍມາໃສ່ໃນຄົວໃຫ້ນ້ອງເພິ່ນວ່າຊັ້ນ ມັນບໍ່ມີຊາຍ ມັນບໍ່ມີດິນເນາະ ພີ່ນ້ອງເນາະ ດິນເບິດ. ເນາະ ຕັດພາບມາທາງທີ່ຊ່າງເພິ່ນກໍກຳລັງຂະມຸກຂະມຸມຢູ່ເນາະ. ສະບາຍດີເດີຊ່າງເດີ. ສະບາຍດີ. ພີ່ນ້ອງເອີຍ ຮຽບຮ້ອຍແລ້ວບໍ່? ຕິດໃບປະຕຸງປະຕູ ແລ້ວ ຮຽບ ຮ້ອຍ ຮຽບຮ້ອຍ ພີ່ນ້ອງເອີຍ. ປາໂທ້ ມີແຕ່ເອົາໃບເຊື້ອລາໃສ່ບາດນີ້ເນາະ ໄມ້ເຊື້ອລາ ແຜ່ນໄມ້ເຊື້ອລາໃສ່ ພີ່ນ້ອງເອີຍ. ແມ່ນລະ ປາດ ແບບສູງໆ ແບບເຢັນໆກັນເລີຍເນາະ. ອັນການຕິດປະຕູເພິ່ນ ພີ່ນ້ອງເອີຍ ເພິ່ນໃສ່ແມັດ 90 ຫຼືວ່າ 2 ແມັດເລີຍເນາະ. ອໍ ໂທ້ ງາມແລ້ວອັນນີ້ພີ່ນ້ອງເອີຍ ແໜ້ນໜາເນາະ ງົດງາມ ອັດງ່າຍ ເປີດສະບາຍ ພີ່ນ້ອງເອີຍ. ເພິ່ນເອົາໃບປະຕູກ່ອນ ເພາະວ່າເຮົາ ໄມ້ເຊື້ອລາຫາກະມາມື້ນີ້ ຄວາມຈິງວ່າຊິສັ່ງແຕ່ມື້ວານນີ້ ພີ່ນ້ອງເອີຍ ໄມ້ເຊື້ອລາເບິດໃນຮ້ານເພິ່ນເນາະ. ສັ່ງມາ 25 ແຜ່ນກ່ອນ ຄາດວ່າຄືຊິພໍເນາະອ້າຍເນາະ. ຈັ່ງວ່າແຫຼະເນາະ ຕ້ອງລອງເບິ່ງເນາະ. ລອງເບິ່ງກ່ອນ. ບໍ່ພໍກະເຫຼືອນີ້ແຫຼະ. ເອົ້າ ພີ່ນ້ອງເອີຍ ສອງຢ່າງ ເຫຼືອນີ້ຄືຊິບໍ່ເຫຼືອດອກເນາະ ເຫຼືອນີ້ ຢ້ານໄປທາງບໍ່ພໍພຸ້ນແຫຼະ ຫຼາຍກວ່າ. ອ້າໂທ້ ພີ່ນ້ອງເອີຍເນາະ ຄາດຄະເນໄວ້ຕ່ຳຢູ່ ອັນຫ້ອງຄົວແລ້ວ ຫ້ອງນອນວ່າຊັ້ນຊະ ບໍ່ແມ່ນແລ້ວຫ້ອງຄົວ ບາດນີ້ເພິ່ນບໍ່ໃຫ້ເຮັດແລ້ວເນາະ ເຮັດງາມແລ້ວ ມີແຕ່ໃຫ້ນ້ອງເພິ່ນນອນຊະວ່າຊັ້ນ ພີ່ນ້ອງເອີຍ. ຊິເອົາປະຕຸງປະຕູ ເອົາອັນນັ້ນໃສ່ ກະໂຫຼ ອັນກະໂຫຼງກະໂຫຼ ຕິດກະໂຫຼໃຫ້ອີກ ພີ່ນ້ອງເອີຍ. ເອົາເນາະ ກະດິນທີ່ສ່ວນເຂົ້າມາມັນເບິດ ພີ່ນ້ອງເອີຍ ມີແຕ່ອ້າຍເພິ່ນ ທາງບ່າວເຜິ້ງເຄີຍຫຼ້າ ເພິ່ນຊິສັ່ງໂຕຊາຍມາ ພີ່ນ້ອງເອີຍເນາະ ເອົາດິນຊາຍເຂົ້າໄປ ມັນກະຊິຕັກງ່າຍ ສ່ວນງ່າຍຢູ່ ຄຳວ່າດິນຊາຍເນາະ ພີ່ນ້ອງເນາະ. ກະ ໂອ້ ງົດງາມແລ້ວ ສະບາດນີ້ ພີ່ນ້ອງ ເຮືອນນ້ອງເພິ່ນເນາະ ດີໃຈນຳນ້ອງເພິ່ນເດ້ ພີ່ນ້ອງເອີຍ. ນີ້ ປຶບປັບ ອັນນີ້ເປັນລັອກທາງນອກເນາະ ຂ້ອງກຸນແຈໄວ້ ເວລານ້ອງເພິ່ນບໍ່ຢູ່ເຮືອນຢູ່ຊານ ກໍຖືວ່າຈັດສັນໃຫ້ນ້ອງເພິ່ນແບບວ່າສຸດໆເນາະ ພີ່ນ້ອງເອີຍ ແນວດີແນວງາມເບິດເລີຍເນາະ. ກໍຖືວ່າລອງເບິ່ງຕິດຕາມຮັບຊົມວ່າເມື່ອໃສ່ໄມ້ເຊື້ອລາແລ້ວຊິເປັນຈັ່ງໃດ ພີ່ນ້ອງເອີຍ. ນີ້ມາແລ້ວ ເປັນສີໄມ້ເຂັ້ມເນາະ ນ້ອງເພິ່ນຢາກໄດ້ສີນີ້ວ່າຊັ້ນ ພີ່ນ້ອງເອີຍ. ສີໄມ້ເປືອກມັງຄຸດເນາະ ສີແດງເຂັ້ມ ແດງເຂັ້ມ. ລອງເບິ່ງ 25 ແຜ່ນ ຫຼືວ່າຫ້າຕັບເນາະ ກະພໍບໍ່ພໍກະຈັ່ງລຸ້ນເບິ່ງລຸ້ນຊົມນຳກັນ. ນ້ອງເພິ່ນບໍ່ຢູ່ຊ້ຳມື້ນີ້ ພີ່ນ້ອງເອີຍເນາະ ນ້ອງເພິ່ນໄປປ່າ ບຸກສວນກ້ວຍເພິ່ນຢູ່ພຸ້ນ ເດິກພຸ້ນ ພີ່ນ້ອງເອີຍ ບໍ່ໄດ້ຕາມນ້ອງເພິ່ນເຂົ້າໄປເນາະ. ກະເກາະຕິດເບິ່ງຊ່າງເບິ່ງຫຍັງເພິ່ນຢູ່ພີ້ແຫຼະ ພີ່ນ້ອງເອີຍ ເຫຼັກຕະປຸງຕະປູ ຫຼືວ່າສິ່ງອື່ນໆເນາະ ທີ່ຊ່າງເພິ່ນຈຳເປັນວ່າຊັ້ນຊະເນາະ. ໂຕ ອັນນີ້ເບິ່ງມຸມນີ້ກ່ອນ ພີ່ນ້ອງເອີຍ. ອຶບ ປຶບ ຈຶກຈັກ ນີ້ ເອົາເນາະ ງົດງາມ ລວດເລັວວ່ອງໄວ. ຖ້າບໍ່ຖ້າອຸປະກອນຈາກພວກເຮົານີ້ ຖືວ່າຊ່າງເພິ່ນປິດເກມໄປແລ້ວ ດົນລະເຕີບແລ້ວ ພີ່ນ້ອງເອີຍເນາະ. ຊ່າງກະເລັ່ງມືໃຫ້ທ່ວງທັນວັນບຸນໃຫຍ່ບ້ານເພິ່ນ ພີ່ນ້ອງເອີຍເນາະ ບຸນບ້ານລາວ ບຸນບ້ານຊ່າງເອງ. ເພິ່ນກະເລັ່ງມືເພື່ອຢາກໄປຫຼິ້ນບຸນຫຼິ້ນສິນແດ່ວ່າຊັ້ນ ພີ່ນ້ອງເອີຍເນາະ. ເພິ່ນກະຊິມີເວລາເຮັດວຽກເຮັດງານອີກປະມານ 3-4 ມື້ນີ້ແຫຼະເນາະ ສອງມື້ສາມມື້ນີ້ແຫຼະ. ນອກຈາກນັ້ນເພິ່ນກະຊິໄດ້ຢຸດແລ້ວ ບາດນີ້ ພີ່ນ້ອງ ໄປຫາຫຍ້ຳໜັງງົວແລ້ວເນາະ ອ້າຍເນາະ ຫາຫຍ້ຳໜັງງົວ ຫາອັນນັ້ນແຫຼະ ພີ່ນ້ອງເອີຍ ເຮັດບຸນ. ເອົາລະບໍ່ ບັ້ງຟືນບັ້ງໄຟອ້າຍ ເຊົ່ານຳເພິ່ນລະບໍ່? ເອົາແລ້ວບັ້ງໜຶ່ງ. ນ້ອຍຫຼືໃຫຍ່ເນາະ ເອົາບັ້ງອັນລຸ້ນ 15 ລ້ານພຸ້ນບໍ່? ບັ້ງ 6 ແສນ. ເນາະ ເປັນອັນວ່າ ຊື້ແພງ ຫຼາຍ ບໍ່ມີເງິນຊື້ເບຍນະ ວ່າເນາະ ເບິດເງິນກ່ອນແລ້ວ ເບຍບໍ່ມີເງິນຊື້ ເອົາອີກແລ້ວເນາະ. ແຕ່ບຸນບ້ານເພິ່ນມີບັ້ງໄຟໃຫຍ່ເດ້ພີ່ນ້ອງເອີຍ ບັ້ງໄຟແສນເນາະ ບັ້ງໄຟແສນນີ້ເທົ່າໃດກໍ 15 ລ້ານເນາະ ຄືວ່າ 15 ລ້ານ ໂຕບັ້ງໄຟ ອັນວ່າບັ້ງໄຟໝື່ນນັ້ນ 5 ລ້ານບໍ ຈັ່ງວ່າເລີຍ ພວກນີ້ກໍໄດ້ພີ່ນ້ອງເອີຍ ເຫັນທາງຍ່າເພິ່ນໂພສໃນນັ້ນດອກວ່າເນາະ. ທາງອ້າຍໂຮງງານນ້ຳເພິ່ນບູຊາເນາະ ໂຕບັ້ງໄຟແສນວ່າຊັ້ນພີ່ນ້ອງເນາະ 15 ລ້ານ ປາໂທ້ ຢ້ານແຕ່ຫ້າງແດ່ນ້ອຍເນາະ ມັນຕ້ອງເປັນຫ້າງປູນພຸ້ນເດ້ ລະດັບບັ້ງໄຟແສນນີ້ພີ່ນ້ອງເອີຍ. ໄມ້ນັ້ນເດ້ ເຂົາເຮັດໄມ້ສັກ ໄມ້ວິກ ຈັກຊິລອດບໍ່ລອດແຫຼະເນາະ ລຸ້ນເບິ່ງເນາະ ບຶ້ມໃສ່ຫ້າງ ໂອ້ ອັນບຸນບັ້ງໄຟນີ້ບໍ່? ແມ່ນລະ. ໂອ້ ແຕ່ເກົ່າບໍ່ເຄີຍມີບໍ່ ອັນໃດ? ບໍ່ມີນະ. ເປັນຄັ້ງແລກຂອງໝູ່ບ້ານເດ້ນີ້ເນາະ. ແມ່ນລະ ຄັ້ງແລກ. ໂອ້ ມ່ວນແລ້ວສະບາຍນີ້ພີ່ນ້ອງເອີຍເນາະ ບຸນຄັ້ງແລກຂອງໝູ່ບ້ານອີກ ແລ້ວກະຂອງວັດອີກເນາະ ມີບຸນບັ້ງໄຟນີ້ພີ່ນ້ອງເອີຍ. ແສບແກ້ວຫູຄວກໆ ພີ່ນ້ອງເອີຍເນາະ. ມີແຕ່ໃຫ້ຊ່າງເພິ່ນປົກລົງພີ້ເລີຍເນາະ ເພາະວ່າຢ້ານນ້ຳເຂົ້າ. ເນາະ ສຸດຍອດ ສຸດຍອດ ຈວດຈາດລວດເລັວເນາະ ຫ້ອງຫໍຫ້ອງນອນນ້ອງເພິ່ນເນາະ ກໍຖືວ່າ ໂອ້ຍ ພີ່ນ້ອງເອີຍເນາະ ຂອບມຸກຂອບໃຈເຈົ້າພາບຫຼັກໆ ທາງບ່າວຈັນກໍມີຢູ່ຜູ້ໜຶ່ງຜູ້ດຽວ ພີ່ນ້ອງເອີຍເນາະ ແມ່ແອນນາເນາະ ແລ້ວກໍຂອບມຸກຂອບໃຈເບິດສູ່ຜູ້ສູ່ຄົນທີ່ຊົດຊ່ວຍ ບໍ່ວ່າຜ່ານທາງຊ່ອງທາງໃດກໍຕາມ ພີ່ນ້ອງເອີຍເນາະ ເຮັດໃຫ້ນ້ອງເພິ່ນມີຊີວິດທີ່ດີຂຶ້ນເນາະ ກໍຖືວ່າຂອບມຸກຂອບໃຈ ຂອບບຸນຂອບຄຸນ ຂໍໃຫ້ໄດ້ບຸນໄດ້ກຸສົນ ໄດ້ຄຸນງາມຄວາມດີນຳກັນເດີ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ດີໃຈນຳເນາະ ສ້າງບ້ານເຮືອນຊານເນາະ ໃຫ້ເປັນທີ່ຫຼົບຟ້າຫຼົບຝົນ ຫຼືວ່າທຸກໆເວລາເນາະ 24 ຊົ່ວໂມງ ຖືວ່າໄດ້ຊົນໄດ້ເຊົາ ຖືວ່າງົດງາມ ພີ່ນ້ອງເອີຍເນາະ. ມື້ນີ້ຊ່າງເພິ່ນຊິເຮັດຂັ້ນຕອນໃດຕໍ່ໄປບາດນີ້ ພີ່ນ້ອງເອີຍເນາະ ມີແຕ່ແອ້ມເນາະ ແອ້ມຝາເຊີລາ ແມ່ນແຫຼະ ໂທ້ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເປັນນີ້ໄດອ້າຍ ພໍແລ້ວບໍ່? ອໍ ເລິກອີ່ຫຼີຊະນີ້ເນາະ. ຍັງບໍ່ຮອດຢູ່ເນາະ ຊິແມ່ນວ່າເລິກເຕີບເດ້ນີ້ ພີ່ນ້ອງເອີຍ. ແຕ່ 80-90 ແມັດ ປະມານ 90 ປະມານ 90 ເກືອບແມັດເນາະ. ກໍນີ້ເດ້ ໂອ້ ເລິກເຕີບແລ້ວຊັ້ນນີ້ ພີ່ນ້ອງເອີຍ. ອ່າງເພິ່ນຢູ່ໝ່ອງໃດອ້າຍ? ອ່າງເພິ່ນ ຢູ່ບ້ານເຜືອງ ບ້ານເຜືອງ. ປຶບ ເອົາ ລອງເບິ່ງ ດິນ ດິນ ເອົາໄປດິນເຕັມເລີຍ. ຍັງບໍ່ພໍຢູ່. ຢ້ານມັນຄືວັງນະ ນີ້ຄືວັງນະ ຕົວນະ ບ່ອນໃດ? ວັງບ່ອນເຂົາໄປຂຸດນັ້ນແຫຼະ ຂຸດພູເຂົາ. ກໍບໍ່ໄດ້ ຄືວ່າດິນລຸ່ມ ປຸບເລີຍໄປເນາະ. ໂອ້ຍ ປຸບ ຕົ້ມ ຕີ ເອີ ຮຽບຮ້ອຍແລ້ວ. ບໍ່ແມ່ນບໍ່? ກ້ອນດິນຊື່ໆ ຂຸດໄປນຳ ລະແວງໄປນຳ ພີ່ນ້ອງເອີຍ ຢ້ານແຕ່ສັບ. ອ້າຍ ຫາຈຸດຍັງບໍ່ພໍ້ຢູ່. ນ້ຳຈຶ່ງໜ້າເຮັດໂພດມັນບັງແລ້ວ. ເຄີຍມີບໍ່ອ້າຍ ຊຸມອ້າຍໄປຂຸດແລ້ວຖືກສັບ ຖືກມັນ ຖືກສາຍເພິ່ນ ບໍ່ເຄີຍບໍ່? ມັນກໍບໍ່ໄດ້ຫວ່າງປານນັ້ນນະວ່າເນາະ ໜາເຕີບຢູ່ນະວ່າເນາະ. ເອີ ມັນ ທາງເບິ່ງເທິງດິນກະຕ່າງ ທາງເທິງດິນແໜ້ນໆໂລດ ອັນນັ້ນເທິງປຸບໆ ແມ່ນໂລດແຫຼະ. ຢ້ານເດ້ເນາະ ຂຸດຈັກເທື່ອຖືກລະເບີດກໍມີເດ້ແຖວນີ້ເນາະ. ເຂົາຈົກເດ້ ເພິ່ນຈົກຜ່ານມາແຫຼະເນາະ ຄຳວ່າມັນມີມັນແຕກແຕ່ກີ້ພຸ້ນແຫຼະເນາະ. ເອີ ມັນຈົກເປັນຫ້ອງທໍ່ ຈາກວາງທໍ່ລົງເດ້. ເພິ່ນກໍຄືຊິຜ່ານການຕວດຫຍັງເບິດແລ້ວແຫຼະເນາະ ແຖວຮິມທາງ ຄືຊິບໍ່ຄ່ອຍມີປານໃດ. ມັນມາແລ້ວມັນກໍມາຢ້ານແຕ່ ເອີ ເຂົາມາພັງໃສ່ ໃຜມາພັງໃສ່ ມັນຮູ້ເລີຍ. ຍັງບໍ່ຮອດພີ່ນ້ອງເອີຍ. ເອົາ ຕິດຕາມເບິ່ງເນາະ ພົບພໍ້ງ່າຍດາຍສ່ຳໃດ. ສ່ວນຫຼາຍນີ້ເພິ່ນພັງຂ້າງດຽວບໍ່ອ້າຍ? ເສະສາຍນ້ຳນີ້ ພັງຂ້າງດຽວ ເພາະວ່າຖ້າເວລາເຂົ້າພັງນັ້ນເຈົ້າ ເຈົ້າເຮັດນີ້ໄດ້ສະບາຍ ຈະລອດຮ່ອງໄປ ເບື້ອງໃດມີຮ່ອງກໍລອດໄປ. ອໍ ລອດແລ້ວພັງນັ້ນໄປຊີ້ເນາະ. ອໍ ເອີ ນຶກວ່າ ແມ່ນພີ່ນ້ອງເອີຍເນາະ ນຶກວ່າເຈາະພື້ນທາງໄປເລີຍນະ. ເອີ ແຕ່ກໍເປັນຍາກ. ເອີຍ ແມ່ນບໍ່? ບໍ່ແມ່ນເນາະ. ຄືຊິແມ່ນແຫຼະວ່າຊັ້ນ ຢູ່ຫຼັກໆປະມານນີ້ແຫຼະເນາະ. ດິນນະ ກໍແນວນັ້ນແຫຼະ ບໍ່ແມ່ນກໍແມ່ນເນາະ ແມ່ນດິນ ແມ່ນໂຕນີ້ ໂຕນີ້. ເອົາ ລຸ້ນກັນພີ່ນ້ອງເອີຍ ເຈົ້າຂອງເຮືອນເພິ່ນບໍ່ຢູ່ຊ້ຳມື້ນີ້ເນາະ ເຈົ້າຂອງບ້ານກໍໄປຕັດຫຍ້າຢູ່ປ່າກ້ວຍ. ບໍ່ຢູ່ພຸ້ນແຫຼະ ຄ່ຳ ຄ່ອຍຄ່ຳຍາມແລງພຸ້ນແຫຼະ ເພິ່ນກັບມາ ກັບມາແລ້ວພໍ້ກັບນ້ຳປະປາ ໄດ້ອາບນ້ຳເລີຍ. ໂອ້ ລາວກໍຄືຊິດີໃຈແຫຼະພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ສຳລັບນ້ອງສອນນອນໜາວ ຕະປູຍັງມີເບິດເນາະອ້າຍເນາະ. ມີເບິດແລ້ວ. ເອີ ໂອເຄ ມາຄົບເບິດແລ້ວ ມີແຕ່ຊິຕິດຕາມເບິ່ງອີກພີ່ນ້ອງເອີຍ ມັນພໍບໍ່ພໍຈັ່ງໃດກໍລອງເບິ່ງ. ມີແຕ່ໃຫ້ຊ່າງເພິ່ນໄລ່ໂຕກະໂລເນາະ. ເອີ ກະໂລມັນມີຈັກແຜ່ນພີ່ນ້ອງເອີຍ ແລ້ວກະເພິ່ນຊິເອົາແກັດເທົ່າໃດເນາະ ເພິ່ນເຄີຍຕິດແຕ່ເກົ່າຢູ່ພີ້ ພີ່ນ້ອງ ຊິສ່ຳກັນຢູ່ບໍ່ກັບບ້ານເຮົາເນາະ. ເອີ ຫຼັກໆແລ້ວກໍຄ້າຍໆກັນ ຄືກັນນີ້ແຫຼະພີ່ນ້ອງເອີຍ ເພິ່ນເອົາເນາະ. ງາມແລ້ວກໍມີຕິດກະໂລເຂົ້າໄປນີ້ພີ່ນ້ອງເອີຍ. ປູນຍັງສາມສີ່ກະສອບ ຄືຊິພໍຢູ່ວ່າຊັ້ນ. ເທພື້ນເນາະ ຄັນບໍ່ພໍຈັ່ງໃດກໍຈັ່ງວ່າກັນອີກ. ເອົາ ໄປຊະເນາະ ຄລິບນີ້ສະບາຍດີພໍ່ແມ່ພີ່ນ້ອງກັນກ່ອນເນາະ ເບິດສູ່ຄູ່ສູ່ຄົນເນາະ ເຈີກັນໃໝ່ອີກຄລິບໜ້າແລ້ວກັນພີ່ນ້ອງເນາະ. ຄລິບນີ້ຂໍລ່ຳລາພຽງສ່ຳນີ້ເດີພີ່ນ້ອງເອີຍ ເຈີກັນໃໝ່ເນາະ. ຂອບອົກຂອບໃຈຫຼາຍໆເນາະ ໃຫ້ຊ່າງເພິ່ນມາຕິດຕັ້ງນ້ຳປະປົງປະປາສຳເລັດກ່ອນ ເຂົ້າມາອັບເດດເບິ່ງໃໝ່ອີກ. ນ້ອງເພິ່ນບໍ່ຢູ່ ພໍ່ກໍບໍ່ຢູ່ ຈັກໄປທາງໃດລະພີ່ນ້ອງເອີຍເນາະ. ຂຸມກະມຸກກະມຸມ ຫາຂຸມຈຸດເກີດເຫດຢູ່ພີ່ນ້ອງເອີຍ ທາງນີ້ກໍໄດ້ ຍັງບໍ່ພົບບໍ່ພໍ້ເນາະ. ຍາກພໍສົມຄວນເດີ ບໍ່ແມ່ນງ່າຍເດ້ນີ້ກໍໄດ້ພີ່ນ້ອງເອີຍເນາະ. ຊິວ່າມັນເຂົ້າໄປໃນອີກໄປຈັກເນາະ ຫຼືວ່າຈັ່ງໃດກໍບໍ່ຮູ້. ເອົ້າ ນ້ຳມາແລ້ວ ໄຟກໍມີວີ່ແວວທີ່ຈະມີພີ່ນ້ອງເອີຍເນາະ ແລ້ວກໍສັງກະສີບ້ານເຮືອນນ້ອງເພິ່ນກໍຕິດຕາມເບິ່ງຊົມເນາະ ວ່າຊິມີຫຍັງເກີດຂຶ້ນ ຄວາມສະດວກສະບາຍເນາະ. ກະຂອບອົກຂອບໃຈເບິດສູ່ຄູ່ສູ່ຄົນທີ່ຕິດຕາມຮັບຊົມ ແລ້ວກະຊື່ນຊອບນ້ອງເພິ່ນ ແລ້ວກະຊ່ວຍເຫຼືອນ້ອງເພິ່ນເຂົ້າມາເນາະ ເກີດໃຫ້ມີການພັດທະນານ້ອງເພິ່ນໃນໂຕ. ຂອບອົກຂອບໃຈຫຼາຍໆ ສະບາຍດີເນາະ.